ມາປອກອ້ອຍໂດຍອັນນີ້ ປອກອ້ອຍໂດຍນີ້ ຖືວ່າປະຢັດເວລາ ປະຢັດແຮງ ແລ້ວກະກັນບໍ່ໃຫ້ບາດມືອີກ. ອັນນີ້ຖືວ່າໂອເຄ ສຸດຍອດຫຼາຍພີ່ນ້ອງເອີຍ ນີ້ເດີວິທີ ນີ້ ງ່າຍໆເດີພີ່ນ້ອງເດີ ນີ້ ຖືວ່າບໍ່ບາດມື ໄວອີກ. ແຕ່ກ່ອນລະເອົາມື ອັນນີ້ລະເອົາອັນນີ້ແຫຼະ ມັນງ່າຍ ມັນກໍໄວອີກ ບໍ່ເຮັດໃຫ້ອ້ອຍບາດມື. ເວລາຄັນອ້ອຍລຳນ້ອຍ ເຮົາກໍເຮັດແບບນີ້ ເຮັດງຽມໆແບບນີ້ ອ້ອຍລຳນ້ອຍ. ຄັນອ້ອຍລຳໃຫຍ່ ເຮົາກໍລົງຊື່ ລຳນ້ອຍເຮົາກໍເຮັດແບບນີ້.